າຍດີ, ວັນນີ້ຈະມາສອນບົດຮຽນເນາະ ຢູ່ໃນບົດຮຽນບົດທີ 3 ເນາະ ການສຳຜັດຊີວິດຂອງຄູເນາະ. ຄູທີ່ສຳຜັດຊີວິດນັ້ນຈະເປັນແນວໃດເນາະ? ກໍຄືການເບິ່ງທີ່ຄູເນາະ ແລ້ວກໍວ່າຄູນັ້ນໄດ້ມີການສອນຫຍັງແດ່ເນາະ. ມີນັກປັດຊະຍາຊົນຄຣິສຕຽນເນາະ ໄດ້ກ່າວໄວ້ວ່າ ການສອນນັ້ນຄືການຝຶກອົບຮົມ ຫຼື ການສອນແມ່ນການເປັນຂະບວນການເນາະ ໂດຍອຸປະນິໄສຂອງບຸກຄົນທີ່ໄດ້ມີການປ່ຽນແປງ ເພື່ອໄປເຂົ້າສູ່ການມີສ່ວນກັບຕົວຢ່າງທີ່ເປັນມາດຕະຖານເນາະ ມາດຕະຖານດ້ວຍກັນກັບຄົນອື່ນໆດ້ວຍເນາະ. ແລ້ວກໍວັດຈະນານຸກົມເນາະ ກໍໃຊ້ຂອງທ່ານເອງເນາະ ຫຼືວ່າຈະໃຊ້ວັດຈະນານຸກົມຂອງຕ່າງປະເທດ ຫຼື ວັດຈະນານຸກົມຂອງອາເມລິກາເນາະ. ການສອນນັ້ນກໍຄືຂະບວນການຖືກອອກແບບມາເນາະ ເພື່ອຫຍັງ? ເພື່ອທີ່ຈະໃຫ້ມີການປ່ຽນແປງເນາະ ຄວາມຮູ້ເນາະ ຄວາມຊຳນິຊຳນານເນາະ ແລະ ເພື່ອທີ່ຈະມີການປ່ຽນແປງອຸປະນິໄສ ນັ້ນກໍຄືການສອນເນາະ ຂອງນັກຮຽນ ປ່ຽນແປງອຸປະນິໄສຂອງນັກຮຽນເນາະ ທີ່ນັກຮຽນໄດ້ມາຮຽນກັບພວກເຮົາເນາະ. ດັ່ງນັ້ນ ໄດ້ຮັບຈາກຕົວຢ່າງ ຫຼື ປະສົບການເນາະ ຂອງຄູສອນເນາະ. ຄູສອນ ຜູ້ທີ່ເປັນຄູສອນເນາະ ເປັນແບບຢ່າງທີ່ດີ ຕ້ອງເປັນແບບຢ່າງທີ່ດີນະ. ບໍ່ແມ່ນວ່າຄູສອນຈະເປັນຄົນທີ່ໂລເລ ເປັນຄົນທີ່ບໍ່ເຊື່ອຟັງຄອບຄົວ ບໍ່ເຊື່ອຟັງພະເຈົ້າ ນັ້ນເປັນຄູສອນທີ່ບໍ່ດີ ເປັນຄູສອນເປັນແບບຢ່າງບໍ່ໄດ້ເນາະ ແບບນັ້ນນະ ເປັນແບບຢ່າງໃຫ້ກັບນັກຮຽນບໍ່ໄດ້. ຄູສອນຕ້ອງມີສະຕິ ມີຄວາມຕື່ນຕົວ ມີຄວາມກະຕືລືລົ້ນໃນການທີ່ຈະກຽມບົດຮຽນ ກຽມບົດສອນ ກ່ອນທີ່ຈະອອກໄປສອນນັກຮຽນນັກສຶກສາເນາະ. ສະນັ້ນ ຄູສອນຄຣິສຕຽນເຮົາກໍເຊັ່ນດຽວກັນເນາະ ກໍຕ້ອງມີການກະກຽມບົດຮຽນ ກະກຽມພະຄຳພີ ມີການອະທິຖານ ທູນຂໍຕໍ່ພະເຈົ້າເນາະ ແລ້ວກໍຂໍສະຕິປັນຍາທີ່ມາຈາກພະອົງເນາະ ຂໍໃຫ້ພະເຈົ້າທີ່ຈະຊົງນຳພາວ່າໃນອາທິດນີ້ ເຮົາຈະກຽມບົດຮຽນຫຍັງທີ່ຈະໄປສອນໃຫ້ກັບນັກຮຽນຂອງເຮົາ ຫຼື ເດັກນ້ອຍຢູ່ໃນໂບດ ຫຼືວ່າຢູ່ໃນຄຣິສຕະຈັກຂອງພວກເຮົາເນາະ. ຄູເນາະ ຄູສອນຕ້ອງເປັນແບບຢ່າງທີ່ດີ. ຕື່ນແຕ່ເຊົ້າເນາະ ບໍ່ແມ່ນວ່າຄູສອນຈະຕື່ນແຕ່ສວຍເນາະ ຮອດໂມງ ຂຶ້ນໂຮງຮຽນແລ້ວ ນັກຮຽນມາຂຶ້ນຫ້ອງເຕັມໝົດແລ້ວເນາະ ແຕ່ຄູຍັງບໍ່ທັນມາເນາະ ນັ້ນກໍເປັນແບບຢ່າງທີ່ບໍ່ດີເນາະ ເປັນຄູສອນທີ່ເປັນແບບຢ່າງທີ່ບໍ່ດີໃຫ້ກັບນັກຮຽນ. ສະນັ້ນ ຄູສອນທີ່ເປັນແບບຢ່າງທີ່ດີນັ້ນກໍຄືພະເຢຊູ. ພະເຢຊູເປັນຄູສອນທີ່ດີ ແລະ ເປັນແບບຢ່າງທີ່ດີເນາະ. ພະອົງຊົງເປັນມາດຕະຖານເນາະ ແລະ ເປັນຕົວຢ່າງສຳລັບການສອນເນາະ ສຳລັບຄູສອນຄຣິສຕຽນດ້ວຍເນາະ. ແລະ ການສັ່ງສອນນັ້ນ ພະເຢຊູໄດ້ສັ່ງສອນອີ່ຫຍັງແດ່ເນາະ? ການສອນນັ້ນ ພະເຢຊູໄດ້ສັ່ງສອນດ້ວຍຫົວໃຈຂອງພະອົງ ດ້ວຍຄວາມຮັກ ດ້ວຍສະຕິປັນຍາທີ່ມາຈາກພະອົງ ບໍ່ແມ່ນວ່າດ້ວຍຫົວຂອງພວກເຮົາເອງເນາະ ເຮົາຄິດເອົາເອງ ເຮົາຢາກເວົ້າແນວໃດເຮົາກໍເວົ້າເນາະ ອອກໄປເນາະ. ການສອນຕ້ອງມາຈາກຫົວໃຈຂອງພວກເຮົາເນາະ. ການສອນນັ້ນຄືການເບິ່ງເນາະ ເວລາເຮົາສອນແລ້ວ ເຮົາກໍຕ້ອງເບິ່ງນັກຮຽນເຮົາດ້ວຍ ວ່ານັກຮຽນເຮົາກຳລັງເຮັດຫຍັງ. ບາງຄັ້ງເນາະ ຄືມີເຄີຍທີ່ວ່າສອນກັບເດັກນ້ອຍເນາະ ຢູ່ໃນຄຣິສຕະຈັກເນາະ ບາງຄັ້ງເວລາເຮົາກຳລັງສອນ ກຳລັງແບ່ງປັນພະຄຳພີ ກຳລັງສອນພະຄຳພີ ເລົ່າເລື່ອງຂອງພະເຈົ້າເນາະ ເລົ່າເລື່ອງໃຫ້ກຳລັງເດັກເນາະຟັງເນາະ ເດັກບາງຄົນກໍບໍ່ຕັ້ງໃຈຟັງເວລາເຮົາກຳລັງສິດສອນ ແລ້ວກໍມີການລົມກັນຫຍອກກັນກໍມີເນາະ ມີການຫຼິ້ນໂທລະສັບ ຫຼືວ່າຫຼິ້ນເກມກໍມີ. ສະນັ້ນ ເຮົາເປັນຄູສອນ ເວລາເຮົາຈະສອນເນາະ ເຮົາຕ້ອງສັງເກດ ເຮົາຕ້ອງເບິ່ງເຂົາເຈົ້າດ້ວຍວ່າ ເຂົາເຈົ້າກຳລັງເຮັດຫຍັງຢູ່ເນາະ ແລະວ່າເຂົາເຈົ້ານັ້ນຟັງໃນສິ່ງທີ່ເຮົາສອນບໍ່ເນາະ. ການສອນກໍຄືການຟັງເນາະ ໃຫ້ເຮົາທີ່ຈະຕັ້ງໃຈຟັງຄູທີ່ກຳລັງສິດສອນວ່າ ຄູນັ້ນສິດສອນບົດຮຽນກ່ຽວກັບຫຍັງເນາະ ໃນອາທິດນີ້ເນາະ. ການສອນຄືການຮຽນ ກໍຄືວ່າເຮົາໄດ້ຮຽນ ຮຽນຈາກຄູ ເອົາບົດຮຽນ ເອົາຄວາມຮູ້ຈາກຄູເນາະ. ການສອນກໍຕ້ອງສອນດ້ວຍຄວາມຮັກເນາະ ຄືຄວາມຮັກເນາະ ເຮົາສອນດ້ວຍຄວາມຮັກ ບໍ່ແມ່ນວ່າເຮົາສອນໃນທາງທີ່ບໍ່ດີເນາະ ໃຫ້ກັບນັກຮຽນຂອງພວກເຮົາເນາະ. ການສອນຄືການເບິ່ງ ຫຼື ໄດ້ເຫັນເນາະ ຄືທີ່ຂ້ານ້ອຍໄດ້ກ່າວໃນຕອນຕົ້ນນັ້ນເນາະ. ການສອນເຮົາຕ້ອງເບິ່ງເຂົາເຈົ້າດ້ວຍເນາະ ແລ້ວກໍການແນມເບິ່ງເຫັນ ແລ້ວກໍການຟັງ ວ່າເຂົາເຈົ້າໄດ້ຟັງບໍ່ ໄດ້ຍິນສິ່ງທີ່ເຮົາໄດ້ສອນບໍ່ເນາະ. ແລ້ວກໍການສອນນັ້ນກໍຄືການຮຽນ ແລ້ວກໍມີການຕອບສະໜອງເນາະ ເວລາເຮົາສິດສອນ ເຮົາກໍຕອບສະໜອງໃຫ້ກັບເຂົາເຈົ້າເນາະ. ການສອນຄືຄວາມຮັກ ແລະ ການສຳແດງ ເຮົາຕ້ອງສຳແດງເຖິງຄວາມຮັກເຂົາເຈົ້າດ້ວຍເນາະ ບໍ່ແມ່ນສອນແລ້ວກໍສອນແລ້ວໄປ. ແລ້ວພະເຈົ້າໄດ້ເວົ້າແນວໃດກ່ຽວກັບເລື່ອງການສອນເນາະ ສຳລັບຄູສອນຄຣິສຕຽນເນາະ ຢູ່ໃນພະຄຳພີພະບັນຍັດ 2 ເນາະ ບົດທີ 6 ຂໍ້ທີ 5 ເຖິງຂໍ້ທີ 7 ເນາະ. ເຮົາຈະມາເບິ່ງນຳກັນເນາະ ຖ້າຫາກວ່າພີ່ນ້ອງມີປຶ້ມພະຄຳພີເນາະ ຢູ່ໃນມືຂອງພີ່ນ້ອງ ໃຫ້ພີ່ນ້ອງທີ່ຈະເບິ່ງໃນພະບັນຍັດ 2 ບົດ 6 ຂໍ້ທີ 5 ເຖິງຂໍ້ທີ 7 ເນາະ. ໂອເຄ ຖ້າຫາກວ່າພົບແລ້ວເນາະ ເຮົາຈະມາອ່ານເນາະ ຄືວ່າ ຈົ່ງຮັກພະຜູ້ເປັນເຈົ້າໃຫ້ສຸດຈິດສຸດໃຈ ແລະ ສຸດສະຕິກຳລັງຂອງທ່ານເນາະ. ຢ່າລືມສິ່ງທີ່ຂ້າພະເຈົ້າໄດ້ສັ່ງພວກທ່ານໃນມື້ນີ້ເນາະ. ຂໍ້ທີ 6 ແລ້ວກໍຂໍ້ທີ 7 ວ່າ ໃຫ້ບອກສອນລູກຫຼານດ້ວຍເນາະ ເພື່ອພວກທ່ານຢູ່ໃນເຮືອນ ຫຼື ອອກໜີໄປກໍດີ ເມື່ອທຳງານ ຫຼື ຢຸດພັກກໍດີ ໃຫ້ທ່ອງຈຳຄຳສັ່ງນີ້ເນາະ. ອາເມນເນາະ. ສະນັ້ນ ພະເຈົ້າໃນພະຄຳພີຕອນນີ້ ພະເຈົ້າບອກວ່າ ໃຫ້ເຮົາທີ່ຈະສອນກັບເດັກເນາະ ຫຼືວ່າສອນກ່ຽວກັບຄູ ຫຼືວ່າຄົນໜຸ່ມຢູ່ໃນຄຣິສຕະຈັກ ຢູ່ໃນໂບດຂອງເຮົາ ໃຫ້ເຂົາທີ່ຈະຮັກພະເຈົ້າສຸດຈິດສຸດໃຈຂອງເຂົາເນາະ. ບໍ່ແມ່ນວ່າ ມື້ນີ້ຮັກພະເຈົ້າ ມື້ນັ້ນກໍວ່າຮັກພະເຈົ້າ ແຕ່ບໍ່ເຄີຍເຫັນໄປໂບດຈັກເທື່ອ ມີແຕ່ເວົ້າວ່າເຮົາຮັກພະເຈົ້າ ຮັກພະເຈົ້າເນາະ. ພະເຈົ້າບອກວ່າ ໃນພະຄຳພີຕອນນີ້ບອກວ່າ ຈົ່ງຮັກພະຜູ້ເປັນເຈົ້າໃຫ້ສຸດຈິດສຸດໃຈເນາະ ແລະ ສຸດສະຕິກຳລັງຂອງເຮົາເນາະ. ແລະ ສິ່ງທີ່ສຳຄັນທີ່ສຸດກໍຄືພະເຈົ້າຕ້ອງກ່າວໄວ້ວ່າ ຢ່າໃຫ້ເຮົາທີ່ຈະລືມໃນສິ່ງທີ່ພະເຈົ້າໄດ້ສັ່ງພວກເຮົາໄວ້ເນາະ. ພະເຈົ້າບອກວ່າ ໃຫ້ເຮົາທີ່ຈະສອນລູກ ສອນຫຼານ ສອນຍາດຕິພີ່ນ້ອງຂອງເຮົາ ສະມາຊິກຂອງພວກເຮົາ ຢູ່ໃນຄຣິສຕະຈັກຂອງພວກເຮົາເນາະ ສອນເຖິງເລື່ອງຂອງພະເຈົ້າ ໃຫ້ເຂົາທີ່ຈະເຕີບໂຕດ້ວຍພະວິນຍານບໍລິສຸດທີ່ຈະຊົງນຳພາຊີວິດຂອງເຂົາເນາະ ໃຫ້ເຂົາທີ່ຈະຈະເລີນເຕີບໂຕດ້ວຍທັງຝ່າຍຈິດວິນຍານ ແລ້ວກໍຝ່າຍຮ່າງກາຍດ້ວຍເນາະ. ບໍ່ແມ່ນວ່າເຮົາຈະມີແຕ່ເວົ້າແຕ່ວ່າສອນ ສອນແຕ່ບອກວ່າໃຫ້ມາໂບດ ມາໂບດ ແຕ່ເຮົາບໍ່ສອນເລື່ອງກ່ຽວກັບພະເຈົ້າ ເຮົາບໍ່ສອນເລື່ອງກ່ຽວກັບຄວາມຮັກ ເຮົາບໍ່ໄດ້ສອນເລື່ອງກ່ຽວກັບຄວາມເມດຕາຕໍ່ເຊິ່ງກັນແລະກັນ ໃຫ້ມີຄວາມຮັກແພງເຊິ່ງກັນແລະກັນເນາະ ໃຫ້ມີການອະໄພ ແລະ ຍົກໂທດໃຫ້ກັນເນາະ. ພະເຈົ້າບອກວ່າ ບໍ່ວ່າເຮົາຈະຢູ່ໃນເຮືອນຂອງເຮົາ ບໍ່ວ່າເຮົາຈະຢູ່ທີ່ໃດ ບໍ່ວ່າເຮົາຈະຢູ່ໃນທີ່ໂຮງຮຽນ ຫຼື ໃນທີ່ສວນສາທາລະນະກໍຢ່າ ໃຫ້ເຮົາທີ່ຈະເຮັດວຽກເນາະ ຫຼືວ່າເຮົາຈະຢຸດພັກຜ່ອນ ເວລາເຮົາຈະພັກຜ່ອນເນາະ ໃຫ້ເຮົາທີ່ຈະທ່ອງຈຳໃນຂໍ້ນີ້ ໃສ່ໃຈໃນຂໍ້ນີ້ເນາະ ໃຫ້ເຮົາທີ່ຈະ ເອົາໃຈໃສ່ໃນເລື່ອງນີ້ ເລື່ອງດ້ານໃນການສິດສອນລູກຫຼານຂອງເຮົາເນາະ. ແລະ ພະຄຳພີມັດທາຍເນາະ ພະຄຳພີມັດທາຍບົດທີ 28 ເນາະ ພະຄຳພີມັດທາຍບົດທີ 28 ຂໍ້ທີ 18 ເຖິງຂໍ້ 20. ພີ່ນ້ອງມີພະຄຳພີກໍເປີດຢູ່ໃນພະຄຳພີຂອງພີ່ນ້ອງເດີ. ພະຄຳພີບົດທີ 28 ເນາະ ຖ້າຫາກພີ່ນ້ອງພົບແລ້ວ ເຮົາຈະມາສຶກສາໄປດ້ວຍກັນເນາະ. ບົດທີ 28 ເນາະ ຂໍ້ທີ 18 ເຖິງຂໍ້ທີ 20 ຂ້ານ້ອຍຂໍອະນຸຍາດອ່ານເນາະ. ພະເຢຊູຈຶ່ງໄດ້ຫຍັບເຂົ້າມາໃກ້ແລ້ວ ຊົງກ່າວກັບພວກເພິ່ນວ່າ, ອຳນາດທັງໝົດໃນສະຫວັນ ແລະ ທີ່ແຜ່ນດິນໂລກໄດ້ມອບໃຫ້ແກ່ເຮົາແລ້ວ. ເຫດສະນັ້ນ, ພວກເຈົ້າຈົ່ງອອກໄປ, ຈົ່ງເຮັດໃຫ້ຄົນທຸກຊາດເປັນລູກສິດ, ໃຫ້ພວກເຂົາຮັບບັບຕິສະມາໃນພະນາມແຫ່ງພະບິດາ, ພະບຸດ ແລະ ພະວິນຍານບໍລິສຸດເຈົ້າ. ນອກຈາກນີ້ໃນຂໍ້ທີ 20 ບອກວ່າ, ສັ່ງສອນພວກເຂົາໃຫ້ຖືຮັກສາທຸກສິ່ງທີ່ເຮົາໄດ້ສັ່ງພວກເຈົ້າໄວ້ແລ້ວນັ້ນ. ນີ້ແຫຼະ ເຮົາຈະຢູ່ກັບເຈົ້າທັງຫຼາຍທຸກໆວັນຈົນສິ້ນໂລກນີ້. ອາເມນເນາະ. ພະເຈົ້າບອກວ່າ ພະເຢຊູຫຍັບໃກ້ເຂົ້າມາແລ້ວ ແລະ ອຳນາດທັງໝົດຢູ່ໃນສະຫວັນ ຫຼື ຈະຢູ່ໃນແຜ່ນດິນໂລກນີ້ກໍດີ, ພະເຈົ້າໄດ້ມອບໃຫ້ເຮົາແລ້ວ, ມອບໃຫ້ເຮົາແລ້ວ. ສະນັ້ນ ເມື່ອພະເຈົ້າໄດ້ມອບທຸກສິ່ງທຸກຢ່າງໃຫ້ເຮົາແລ້ວ, ໃນຖານະທີ່ເຮົາເປັນຄູສອນເດັກນ້ອຍເນາະ ຢູ່ໃນຄຣິສຕະຈັກຂອງພວກເຮົາ, ຢ່າໃຫ້ເຮົາທີ່ຈະເມີນເສີຍເນາະ, ຢ່າໃຫ້ເຮົາທີ່ຈະລະເລີຍ, ຢ່າໃຫ້ເຮົາທີ່ຈະຄິດວ່າ ໂອ້ ເດັກນ້ອຍນັ້ນ ມັນບໍ່ມີຄຸນຄ່າຫຍັງເນາະ. ແຕ່ພະເຈົ້າບອກວ່າຫຍັງ? ຢູ່ໃນຂໍ້ທີ 19 ພະເຈົ້າບອກວ່າ ເຫດສະນັ້ນ ພວກເຈົ້າຈົ່ງໄປ. ໃນເວລານີ້ ພະເຈົ້າບອກວ່າໃຫ້ເຮົາອອກໄປ. ອອກໄປຫຍັງ? ອອກໄປໃນການເກັບກ່ຽວ, ເກັບກ່ຽວເຂົ້າທີ່ກຳລັງສຸກ ແລ້ວກໍກຳລັງທີ່ຈະງອກງາມຂຶ້ນເນາະ, ທີ່ກຳລັງຈະເລີນຂຶ້ນເນາະ. ພະເຈົ້າບອກວ່າ ຢ່າໃຫ້ເຮົາທີ່ຈະລະເລີຍກັບເດັກນ້ອຍເນາະ. ສະນັ້ນເຮົາຕ້ອງ ໃນຖານະທີ່ເຮົາເປັນຄູ ເຮົາຕ້ອງເອົາໃຈໃສ່ກັບເດັກນ້ອຍເນາະ ໃນການສິດສອນເຂົາ ເພື່ອໃຫ້ເຂົາໄດ້ຈະຮູ້ ແລະກໍໄປເຖິງເສັ້ນທາງຂອງພະເຈົ້າເນາະ, ໄປເສັ້ນທາງທີ່ຖືກຕ້ອງເນາະ. ຢ່າໃຫ້ເຮົາທີ່ຈະປ່ອຍປະລະເລີຍໃຫ້ເຂົາໃນການຈະຫຼິ້ນເກມ ຫຼືວ່າເບິ່ງໜັງເບິ່ງໂທລະທັດໄປແບບບໍ່ມີປະໂຫຍດເນາະ. ໃຫ້ເຂົາທີ່ຈະໄດ້ຮຽນຮູ້ຈັກກັບພະເຈົ້າ, ຮຽນຮູ້ຈັກພະຄຳພີຂອງພະເຈົ້າເນາະ. ພະເຈົ້າບອກວ່າໃຫ້ເຮົາທີ່ຈະອອກໄປເນາະ, ໃຫ້ເຮົາທີ່ຈະອອກໄປເນາະ ປະກາດຂ່າວປະເສີດ, ບໍ່ວ່າຈະເປັນຄົນທຸກຊົນຊາດ, ທຸກຊົນເຜົ່າ, ບໍ່ວ່າຈະເປັນເຜົ່າລາວ, ເຜົ່າມົ້ງ, ເຜົ່າມຸກ, ເຜົ່າມ້ຽນ ຫຼືວ່າເຜົ່າຢ້າວ, ເຜົ່າຫຼາຍໆຊົນເຜົ່າທີ່ຢູ່ໃນປະເທດລາວເນາະ, ແລ້ວກໍຢູ່ໃນແຕ່ລະທ້ອງຖິ່ນຂອງພວກເຮົາກໍອາດຈະມີຫຼາຍຊົນເຜົ່າເນາະ. ສະນັ້ນພະເຈົ້າບອກວ່າໃຫ້ເຮົາທີ່ຈະອອກໄປ, ອອກໄປຫຍັງ? ອອກໄປນຳເອົາຄົນທຸກຊົນຊາດທຸກຊົນເຜົ່ານັ້ນ ໃຫ້ເຂົາທີ່ຈະເປັນລູກສິດຂອງພະເຈົ້າເນາະ, ໃຫ້ເຂົາທີ່ຈະຮ່ວມມານະມັດສະການພະເຈົ້າ, ສັນລະເສີນພະເຈົ້າ ແລະ ໃຫ້ເຂົາທີ່ ນອກຈາກນີ້ພະເຈົ້າບອກວ່າ ບໍ່ແມ່ນພໍພຽງແຕ່ເຮົາຈະນຳເຂົາມາເຊື່ອ ຫຼືວ່າສິດສອນເຂົາຢ່າງດຽວ, ແຕ່ພະເຈົ້າບອກວ່າ ໃຫ້ເຂົາທີ່ຈະຮັບບັບຕິສະມາດ້ວຍ ໃນພະນາມແຫ່ງພະບິດາ, ພະບຸດ ແລະ ພະວິນຍານບໍລິສຸດເນາະ. ນອກຈາກນີ້ ໃຫ້ເຮົາທີ່ຈະສັ່ງສອນເຂົາເນາະ ເພື່ອເຂົາທີ່ຈະເປັນຄົນທີ່ຈະປະກາດຕໍ່ໄປ, ເພື່ອເຂົາຈະເປັນຄົນທີ່ສອນກັບໝູ່ຄູ່ຂອງເຂົາຕໍ່ໄປເນາະ ແລະ ໃຫ້ເຮົາທີ່ຈະຖືຮັກສາທຸກໆສິ່ງທີ່ພະເຈົ້າໄດ້ສັ່ງ ແລະ ພະເຈົ້າໄດ້ມອບໃຫ້ເຮົາ. ເມື່ອເຮົາເຮັດ ເມື່ອເຮົາໄປ ເມື່ອເຮົາອອກໄປປະກາດ ເມື່ອເຮົາຮັບໃຊ້ພະເຈົ້າ, ພະເຈົ້າຢູ່ທຸກທີ່ທຸກບ່ອນ ທຸກຫົນແຫ່ງ. ພະວິນຍານບໍລິສຸດຂອງພະເຈົ້າຊົງສະຖິດຢູ່ກັບພວກເຮົາ. ພະອົງຈະຊົງສູ້ຄວາມຮັກຂອງເຮົາ. ສະນັ້ນແລ້ວຄຣິສຕຽນເຮົາເດ? ຄຣິສຕຽນເຮົາສອນຫຍັງແດ່? ອີງຕາມນິຍາຍ ຕາມຄວາມໝາຍຂອງພວກເຮົາ, ການສອນທີ່ແທ້ນະ ເຮັດໃຫ້ມີການປ່ຽນແປງ, ເປັນການກຳນົດໄປຕາມທຳມະຊາດຂອງການປ່ຽນແປງແຫ່ງນີ້ເນາະ. ພວກເຮົາຄວນເບິ່ງທີ່ສິ່ງສຳຄັນ, ພວກເຮົາຄວນເບິ່ງຢູ່ທີ່ພະຄຳຂອງພະເຈົ້າເນາະ. ເພາະພະຄຳຂອງພະເຈົ້າເປັນມາດຕະຖານທີ່ບໍ່ມີຄວາມຜິດພາດຫຍັງເລີຍເນາະ. ເພື່ອພິຈາລະນາຈຸດປະສົງທັງໝົດຂອງຄຣິສຕຽນນະ ທີ່ອອກໄປເຖິງຄົນອື່ນນະ. ສະນັ້ນ ໜຶ່ງເນາະ ກໍຄືຊອກຫາຖ້ອຍຄຳເນາະ, ຖ້ອຍຄຳກໍຄືຖ້ອຍຄຳ ພະຄຳຂອງພະເຈົ້າເນາະ, ເພາະພະຄຳຂອງພະເຈົ້າເປັນກຸນແຈທີ່ສຳຄັນເນາະ ແຕ່ລະຂໍ້ຢູ່ໃນຂໍ້ພະຄຳພີເນາະ ທີ່ຈະຊ່ວຍໃຫ້ນິຍາມຄວາມໝາຍຂອງການສອນຄຣິສຕຽນຂອງເຮົາເນາະ. ຢູ່ໃນພະຄຳພີລະບຽບເລວີກໍ ບົດທີ 11 ຂໍ້ທີ 44 ກໍກ່າວໄວ້ວ່າເນາະ, ເຮົາແມ່ນພະຜູ້ເປັນເຈົ້າ, ພະເຈົ້າຂອງພວກເຈົ້າ ແລະ ພວກເຈົ້າຕ້ອງບໍລິສຸດ ເພາະເຮົາບໍລິສຸດ. ສະນັ້ນ ເຮົາໃນຖານະທີ່ເຮົາເປັນມະນຸດ, ເມື່ອເຮົາເປັນລູກຂອງພະເຈົ້າແລ້ວ, ສະນັ້ນເຮົາຕ້ອງເປັນຜູ້ທີ່ບໍລິສຸດ, ເປັນຜູ້ທີ່ສັດຊື່, ເປັນຜູ້ທ່ຽງທຳ, ເປັນຜູ້ທີ່ຕ້ອງຮັກພະເຈົ້າດ້ວຍສຸດຈິດສຸດໃຈຂອງເຮົາ ແລ້ວກໍຮັບໃຊ້ພະເຈົ້າຈົນກວ່າເຮົາຈະຈາກໂລກນີ້ໄປເນາະ. ເພາະຫຍັງ? ເພາະພະເຈົ້າຂອງພວກເຮົາເປັນພະເຈົ້າທີ່ບໍລິສຸດແລ້ວ. ສະນັ້ນເຮົາກໍຕ້ອງເປັນຜູ້ບໍລິສຸດ ເພາະເຮົາເປັນລູກຂອງພະເຈົ້າເນາະ. ຢ່າເຮັດໃຫ້ພວກເຮົາທີ່ຈະເປັນມົນທິນເນາະ ໃນການຊົງສ້າງຂຶ້ນມາເນາະ ເທິງແຜ່ນດິນໂລກນີ້ເນາະ. ເພາະວ່າພະເຈົ້າຊົງສ້າງເຮົາມາດ້ວຍສະຕິປັນຍາຂອງພະອົງ, ດ້ວຍລິດເດດອຳນາດຂອງພະອົງ. ຢູ່ໃນພະຄຳພີ 2 ໂກລິນໂທ ບົດທີ 3 ຂໍ້ທີ 18 ກໍກ່າວວ່າເນາະ. ເຮົາຈະມາເບິ່ງນຳກັນພະຄຳພີ 2 ໂກລິນໂທເນາະ ບົດທີ 3 ໂອເຄນະ ບົດທີ 3 ຂໍ້ທີ 18 ຊົງກ່າວວ່າຢ່າງນີ້: ແຕ່ເຮົາທັງຫຼາຍບໍ່ມີຜ້າປົກໜ້າແລ້ວ, ຕົວພວກເຮົາຈຶ່ງສະທ້ອນແສງແຫ່ງພະສະຫງ່າລາສີຂອງອົງພະຜູ້ເປັນເຈົ້າ ແລະ ພະສະຫງ່າລາສີທີ່ມາຈາກອົງພະຜູ້ເປັນເຈົ້າ ເຊິ່ງເປັນພະວິນຍານນັ້ນ ກໍຊົງເຮັດໃຫ້ເຮົາທັງຫຼາຍປ່ຽນມີລັກສະນະເໝືອນພະອົງ ໂດຍມີສະຫງ່າລາສີເປັນລຳດັບຂຶ້ນໄປ. ອາເມນ. ຂອບຄຸນພະເຈົ້າ. ໃນເມື່ອກ່ອນເຮົາເປັນຄົນທີ່ປິດບາບ, ໄປເຮັດຫຍັງເຮົາກໍຍັງມີການລີ້ຊ່ອນ, ມີການລັບລີ້ເນາະ, ມີການທີ່ວ່າຈະປິດບັງເນາະ. ໃນເວລານີ້ເຮົາເປັນລູກຂອງພະເຈົ້າແລ້ວ, ເຮົາມີແສງສະຫວ່າງຂອງພະເຈົ້າສ່ອງສະທ້ອນເຂົ້າມາສູ່ໃນຊີວິດຂອງພວກເຮົາ, ເຂົ້າມາຢູ່ໃນຮ່າງກາຍຂອງພວກເຮົາແລ້ວເນາະ. ສະນັ້ນໃຫ້ເຮົາທີ່ຈະເປັນແສງສະທ້ອນກັບຄົນອື່ນໆດ້ວຍ. ການແສງສະທ້ອນໃຫ້ກັບຄົນອື່ນໆ ບໍ່ແມ່ນເປັນພຽງແຕ່ວ່າເປັນຄຣິສຕຽນມານະມັດສະການພະເຈົ້າໃນວັນອາທິດຢ່າງນັ້ນ ສະແດງວ່າເຮົານັ້ນເປັນຄົນດີ, ເປັນຄົນທີ່ວ່າຮັກພະເຈົ້າ, ມັນບໍ່ແມ່ນເນາະ. ການແສງສະທ້ອນໃຫ້ກັບຄົນອື່ນເນາະ ກໍຄືການແບ່ງປັນຄວາມຮັກ, ແບ່ງປັນພະຄຳພີໃຫ້ກັບເຂົາເຈົ້າ, ເລົ່າເລື່ອງລາວຂອງພະເຈົ້າໃຫ້ກັບເຂົາຟັງດ້ວຍເນາະ, ເພື່ອເຮົາຈະເປັນເກືອທີ່ເຄັມ ແລະ ເປັນເກືອທີ່ຈະບໍ່ຈືດຈາງເນາະ. ສະນັ້ນອາຫານທີ່ວ່າຈະບໍ່ບູດບໍ່ເນົ່າກໍຕ້ອງມາຈາກເກືອເນາະ. ສະນັ້ນແສງສະຫວ່າງກໍຄືປຽບເໝືອນທີ່ວ່າເປັນການດຳເນີນຊີວິດຂອງພວກເຮົາ, ນັ້ນກໍເປັນແສງສະຫວ່າງຄືກັນ. ການປະພຶດຕົວຂອງພວກເຮົາ, ການນຸ່ງຖືເວລາເຮົາມາສິດສອນກັບເດັກນ້ອຍຢູ່ໃນຄຣິສຕະຈັກ ຫຼືວ່າຢູ່ໃນໂບດ ຢູ່ຕາມໝູ່ບ້ານຂອງພວກເຮົາ. ໃນຖານະທີ່ເຮົາເປັນຄູ, ເຮົາຕ້ອງເປັນແສງເນາະ ທີ່ຈະສະທ້ອນໃຫ້ກັບນັກຮຽນຂອງພວກເຮົາເນາະ. ກໍຄືການນຸ່ງຖືກໍເປັນສິ່ງທີ່ສຳຄັນເນາະ. ຖ້າຫາກ ພີ່ນ້ອງທີ່ວ່າຢູ່ເຂດນອກເນາະ ກໍບໍ່ໄດ້ເວົ້າເນາະວ່າ ຕ້ອງໃສ່ຊຸດຈັ່ງຊີ້ຈັ່ງຊັ້ນເນາະ ກໍເອົາຕາມທີ່ພີ່ນ້ອງມີເນາະ ແລ້ວກໍໃຫ້ເປັນລະບຽບໃນການທີ່ຈະສະແດງເຖິງໃຫ້ກັບນັກຮຽນ ຫຼື ເດັກນ້ອຍຢູ່ໃນຄຣິສຕະຈັກຂອງພວກເຮົາໄດ້ເຫັນວ່າ ໂອ້ ຄູເຮົາ ໃນວັນນີ້ ຄູຂອງເຮົາໄດ້ແຕ່ງຕົວດີ ຫຼືວ່າເປັນແສງສະທ້ອນໃຫ້ກັບເຂົາ ແລ້ວກໍເປັນການທີ່ວ່າຈະສຳແດງໃຫ້ເຂົາໄດ້ເຫັນໄດ້ຮູ້ເນາະ ແລ້ວກໍ 2 ຕີໂມທຽວ ບົດທີ 3 ຂໍ້ທີ 17 ກໍບອກວ່າ ເພື່ອຄົນຂອງພະເຈົ້າຈະບັນລຸເຖິງສຳເລັດ ສະນັ້ນ ແລະ ຈັດຕຽມໄວ້ພ້ອມສຳລັບການດີທຸກຢ່າງ. ອາເມນ. ພະເຈົ້າຈະເປັນຜູ້ທີ່ຈະຕອບທຸກສິ່ງທຸກຢ່າງໃນສິ່ງທີ່ເຮົາເຮັດເນາະ ເພາະພະເຈົ້າເນາະ ເພາະພວກເຈົ້າເອງເນາະ ເໝືອນແມ່ເນາະ ເຈັບປວດເມື່ອເກີດລູກ ຈົນກວ່າພະຄຣິດຈະໄດ້ຊົງກໍ່ກຳເນີດຂຶ້ນພາຍໃນຂອງພວກເຈົ້າ. ຢູ່ໃນໂລມບົດທີ 8 ຂໍ້ທີ 29 ກ່າວວ່າ ດ້ວຍວ່າທຸກຄົນທັງຫຼາຍເນາະ ທີ່ພະອົງໄດ້ຊົງສັງເກດຮູ້ລ່ວງໜ້າແລ້ວນັ້ນ ພະອົງກໍໄດ້ຊົງກຳນົດໄວ້ກ່ອນ ເພື່ອໃຫ້ເປັນຕາມພະລັກສະນະແຫ່ງພະບຸດຂອງພະອົງ ເພື່ອພະບຸດນັ້ນຈະໄດ້ເປັນບຸດກົກໃນທ່າມກາງພວກອ້າຍນ້ອງຫຼາຍຄົນ. ອາເມນເນາະ. ພະຄຳພີຕອນນີ້ເນາະ ແລ້ວກໍພະຄຳພີໂກໂລສາຍບົດທີ 1 ຂໍ້ທີ 28 ກໍກ່າວວ່າເຊັ່ນດຽວກັນ ໃຫ້ເຮົາທີ່ຈະສັ່ງສອນທຸກຄົນດ້ວຍປັນຍາທຸກຢ່າງ ເພື່ອຈະໄດ້ຖວາຍຕົວທຸກຄົນຕໍ່ພະພັກພະເຈົ້າ ເໝືອນເປັນຄົນທີ່ໃຫຍ່ ແລ້ວກໍຄົບຖ້ວນຢູ່ໃນພະຄຣິດເນາະ. ເປົ້າໝາຍ ຫຼື ຈຸດປະສົງສຳລັບການສອນຄຣິສຕຽນນັ້ນ ກໍຄືເພື່ອໃຫ້ແຕ່ລະຄົນຈະກາຍເປັນຜູ້ໃຫຍ່ຄົບຖ້ວນເນາະ ໃນພະຄຣິດເນາະ ເພື່ອໃຫ້ບັນລຸເຖິງເປົ້າໝາຍເນາະ. ແລ້ວແມ່ນຫຍັງທີ່ຄູຈະຕ້ອງເຮັດເນາະ ໃນຖານະທີ່ເຮົາເປັນຄູທີ່ສິດສອນກັບເດັກນ້ອຍ ແລ້ວເຮົາມີຫຍັງແດ່ທີ່ຈະ ສິ່ງທີ່ເຮົາຈະຕ້ອງເຮັດ ຄືໜຶ່ງເນາະ ກໍຄືແບ່ງປັນພະຄຳຂອງພະເຈົ້າໃຫ້ກັບເດັກນ້ອຍເນາະ ທຸກໆວັນອາທິດເນາະ. ເດັກນ້ອຍ ບໍ່ວ່າຈະເປັນຜູ້ຍິງຫຼືຜູ້ຊາຍເນາະ ໃນທຸກວັນອາທິດທີ່ເຮົາມາເນາະ ຕ້ອງໄດ້ສອນ ແລ້ວກໍຮູ້ສະເໝີວ່າພະວິນຍານບໍລິສຸດຈະທຳງານ ພະອົງໃຊ້ພະຄຳຂອງພະອົງເນາະ. ແມ້ແຕ່ພະເຢຊູເນາະ ຊົງສັ່ງສອນສາວົກຂອງພະເຢຊູໃນເວລານັ້ນ ຢູ່ໃນໜ່ວຍພູເຂົາແຫ່ງໜຶ່ງ ກໍຄືໃນເວລານັ້ນມີເດັກນ້ອຍເນາະ ໄດ້ຫຍັບເຂົ້າມາຫາໃກ້ພະເຢຊູ ແຕ່ມີຫຼາຍຄົນເນາະ ໄດ້ຫວງຫ້າມບໍ່ໃຫ້ເດັກນ້ອຍນັ້ນເຂົ້າໄປເຂົ້າພະເຢຊູ. ແຕ່ໃນເວລານັ້ນພະເຢຊູຮູ້ສຶກວ່າຈັ່ງໃດເນາະ? ພະເຢຊູຮູ້ສຶກໃຈຮ້າຍເນາະ ແຕ່ວ່າເວລາເຮົາອາດຈະເບິ່ງ ຄືວ່າພະເຢຊູອາດຈະເປັນຄົນທີ່ວ່າບໍ່ມີຈິດໃຈທີ່ຮ້າຍ. ພະເຢຊູກໍມີຈິດໃຈທີ່ຮ້າຍເຊັ່ນດຽວກັນເນາະ. ພະເຢຊູເວົ້າກັບສາວົກຂອງພະເຢຊູວ່າແນວໃດ? ຢ່າຫ້າມເດັກເນາະ ໃຫ້ເຂົາທີ່ຈະເຂົ້າມາຫາເຮົາເນາະ ເພາະແຜ່ນດິນສະຫວັນປຽບເໝືອນກັບເດັກນ້ອຍເນາະ. ຖ້າຜູ້ໃດບໍ່ກັບໃຈເໝືອນດັ່ງເດັກນ້ອຍ ຜູ້ນັ້ນກໍຈະເຂົ້າໄປໃນແຜ່ນດິນສະຫວັນຂອງພະເຈົ້າບໍ່ໄດ້ເນາະ. ແລ້ວກໍບ່ອນໃດທີ່ຄູຄວນຈະເລີ່ມຕົ້ນ? ສະນັ້ນເຮົາຈະ ໃນຖານະທີ່ເຮົາເປັນຄູເນາະ ເຮົາຈະເລີ່ມຕົ້ນໃນຈຸດໃດເນາະ? ເຮົາຈະຕ້ອງຮູ້ເຖິງຄວາມຕ້ອງການຂອງເດັກນ້ອຍ ວ່າເດັກນ້ອຍນັ້ນຕ້ອງການສິ່ງໃດ, ຕ້ອງການຮຽນອັນໃດເນາະ. ໃນເບື້ອງຕົ້ນສຳລັບການປ່ຽນແປງຂອງຄົນເນາະ ເດັກນ້ອຍຕ້ອງຜ່ານຂະບວນການຂອງຊີວິດເນາະ ໃໝ່ ກ່ອນທີ່ລາວຈະໃຫຍ່ຂຶ້ນໃນພະຄຸນຂອງພະເຈົ້າ. ພະຍາຍາມໃຫ້ເຮົາທີ່ຈະສັງເກດວ່າ ເຂົາໄປມາແນວໃດ ພວກເຂົາໄປມາແນວໃດເນາະ ໃນຊີວິດທີ່ເປັນຄຣິສຕຽນຂອງເຂົາ ແລະ ຊ່ວຍໃຫ້ເຂົາທີ່ຈະພັດທະນາໃຫ້ດີຂຶ້ນໃນຈຸດທີ່ເຂົາເປັນຢູ່ ທີ່ເຂົາເຈົ້າກຳລັງເປັນຢູ່. ຮູ້ການປ່ຽນແປງທີ່ເກີດຂຶ້ນ ຕ້ອງມີການຮູ້ການປ່ຽນແປງ ການເກີດຂຶ້ນ ເປັນສ່ວນຂອງການເຕີບໃຫຍ່ທີ່ຈະເຮັດໃຫ້ເຂົາເຈົ້າເຕີບໃຫຍ່ໃນຊີວິດຂອງຄຣິສຕຽນ ແລະ ມີການປາດຖະໜາທີ່ຈະເຕີບໃຫຍ່ ໃຫ້ເຂົາທີ່ຈະມີການປາດຖະໜາໃນການທີ່ຈະເຕີບໃຫຍ່. ຢູ່ໃນ 2 ຕີໂມທຽວເນາະ ບົດທີ 3 ຂໍ້ທີ 18 ເນາະ 2 ຕີໂມທຽວ ບົດທີ 3 ຂໍ້ທີ 18 ເຂົ້າມາເນາະ. ດຽວເຮົາຈະມາເບິ່ງນຳກັນເນາະ 2 ຕີໂມທຽວ ບົດທີ 3 ຂໍ້ທີ 18. 2 ຕີໂມທຽວ ບົດ 3 ຂໍ້ທີ 18. ໂອເຄ. ບໍ່ແມ່ນ 2 ຕີໂມທຽວນະ 2 ເປໂຕເນາະ ຕ້ອງຂໍອະໄພດ້ວຍ.